ໂອເຄ ສະບາຍດີ ສະບາຍດີທຸກຄົນເນາະ. ສຳລັບຄລິບນີ້ຂ້ອຍຈະເປັນຄລິບວິທີສອນ ທີ່ສອນອະທິບາຍຂໍ້ມູນກ່ຽວກັບໃນເວັບເທຣດຂອງ FT Trading ເນາະ ວ່າຢູ່ບ່ອນນີ້ບ່ອນນັ້ນມັນຈະມີຕົວໃດແດ່ນະ. ເພາະວ່າບາງຄົນເຂົ້າມາແລ້ວຈະບໍ່ທັນໄດ້ຮູ້ເນາະ ແຕ່ວ່າມີແຕ່ຄິດວ່າ ໂອ້ ຕົວນີ້ແມ່ນຫຍັງ ຕົວນັ້ນແມ່ນຫຍັງເນາະ. ສຳລັບມື້ນີ້ໃຫ້ຟັງຄລິບນີ້ໃຫ້ມັນຈົບ ແລ້ວຂ້ອຍຈະອະທິບາຍຂໍ້ມູນແຕ່ລະບ່ອນ ແຕ່ລະບ່ອນ ເພື່ອໃຫ້ທຸກຄົນໄດ້ຮຽນຮູ້ ແລະ ກະເຂົ້າໃຈແບບຜ່ານໆໄປນຳກັນເນາະ. ລຸຍໄປເລີຍ Let's go. ຂ້ອຍຈະເຂົ້າອະທິບາຍຢູ່ໃນກ່ອນເນາະ. ໂຕໜ້າທຳອິດນີ້ ໂຕນີ້ມັນຈະເປັນຄືແບບພາບລວມໆ ຫຼືວ່າໜ້າຈໍລວມໆຂອງ ຫຼືວ່າພາບລວມ ເອີ້ນງ່າຍໆ ພາບລວມຂອງ ກໍຄືບ່ອນການຄ້າເນາະ ມັນເປັນພາບລວມ. ໃນນັ້ນມັນຈະມີຫຼາຍສິ່ງຫຼາຍຢ່າງຢູ່ໃນນີ້ ບໍ່ວ່າຈະເປັນບ່ອນນີ້ເນາະ ໂຕນີ້ ໂຕນີ້ ດຽວຂ້ອຍຈະອະທິບາຍຂໍ້ມູນແຕ່ລະບ່ອນ ແຕ່ລະບ່ອນເນາະ. ສຳລັບໂຕນີ້ແມ່ນວ່າເຮົາຈະ ບ່ອນສາມຂີດນີ້ ໃນການສາມຂີດນີ້ມັນຈະມີ ຈະເປັນ ສົມມຸດເຮົາກົດເນາະ ມັນຈະມີໃຫ້ເຮົາເບິ່ງເຂົ້າແບບຂໍ້ມູນຢູ່ໃນອີກ ແຕ່ວ່າກໍຈະອະທິບາຍຢູ່ເນາະ ສາມຂີດໂຕນີ້. ສ່ວນໂຕນີ້ມັນຈະເປັນແບບຕົວໜັງສື ຫຼືວ່າສັນຍານຊື່ໆ ແບບລາຍໄດ້ຂອງທຸກຄົນເນາະ ແບບລາຍໄດ້ລວມ. ສ່ວນວ່າຢູ່ນີ້ແມ່ນບ່ອນປ່ຽນເງິນຂອງເຮົາ ເວລາເຮົາຢາກເທຣດເນາະ ຈະເປັນບັນຊີຈິງ ແລະກະບັນຊີເດໂມ ມັນຈະມີໝົດເນາະ. ຕົວຢ່າງຂ້ອຍຈະເບິ່ງ ນີ້ມັນຈະມີບັນຊີຈິງ ບັນຊີຕົວຢ່າງກັບບັນຊີສົດເນາະ. ສ່ວນບັນຊີຕົວຢ່າງແມ່ນບັນຊີທີ່ວ່າເຮົາທົດລອງ ຫຼືວ່າຮຽນຮູ້ ເຮົາສາມາດເທຣດເສຍແລ້ວເຮົາສາມາດເອົາຄືນມັນໄດ້ເນາະ ປັບຄືນໄດ້. ຕົວຢ່າງໂຕນີ້ ຕົວຢ່າງບັນຊີສົດ ຕົວຢ່າງແບບນີ້ ຂ້ອຍກົດຂາຍທັງໝົດ. ບ່ອນໂຕນີ້ແມ່ນຄືບ່ອນເຮົາປ່ຽນບັນຊີເນາະ. ສ່ວນໂຕນີ້ແມ່ນກະດິ່ງແຈ້ງເຕືອນ ບໍ່ວ່າເຮົາຈະເຮັດທຸລະກຳໃດໆ ມັນຈະມີໝົດບ່ອນນີ້ເນາະ. ສ່ວນເຫັນ BTC ກັບ USDT ແມ່ນໂຕນີ້ແມ່ນຄູ່ຫຼຽນທີ່ເຮົາເທຣດເນາະ ຄູ່ຫຼຽນທີ່ເຮົາເທຣດ. ສ່ວນເບື້ອງນີ້ແມ່ນລາຄາຂອງ BTC ເນາະ. ຖ້າວ່າເຮົາເຫັນແບບນີ້ແມ່ນລາຄາຂອງມັນສູງສຸດ ແລ້ວກະຕ່ຳສຸດຢູ່ນີ້ເນາະ. ໂອເຄ ຖືວ່າຜ່ານການເຮົາເທຣດບາງຢ່າງ ຖືວ່າເຮົາເສຍເນາະ ຫຼືວ່າເຮົາແພ້ ແມ່ນເຮົາແພ້ ເຮົາແພ້ແບບນີ້. ຖ້າວ່າເຮົາຢາກເລີ່ມຄືນນະ ຫຼືວ່າເຮົາຢາກໄດ້ຄືນ ເຮົາກະສາມາດກົດບ່ອນນີ້ເນາະ ກົດບ່ອນນີ້ແລ້ວມັນຈະມາຄືນອີກໂຕພັນຫຼຽນນີ້ ມັນຈະມາຄືນໃຫ້ເຮົາທົດລອງ ແບບເວົ້າງ່າຍໆກໍຄືວ່າບັນຊີທົດລອງເນາະ ເຮົາທົດລອງຮຽນຮູ້ ແລ້ວກະທຳຄວາມເຂົ້າໃຈ ເຮົາສາມາດເອົາໂຕນັ້ນເທຣດກ່ອນກໍໄດ້. ພຽງລາຄາເນາະ. ສ່ວນຢູ່ເທິງໂຕນີ້ແມ່ນລາຄາຂອງມັນ ລາຄາ ກະລາຄາໝົດເນາະ ວ່າສູງເທົ່າໃດ ຕ່ຳເທົ່າໃດນະ. ສ່ວນໂຕນີ້ແມ່ນວ່າເສັ້ນສີຟ້າກັບເສັ້ນສີແດງ ແມ່ນວ່າເສັ້ນ MA 5 ກັບເສັ້ນ MA 10 ເນາະ. ສ່ວນວ່າເຫັນຍາວໆແບບນີ້ເນາະ ໂຕນີ້ແມ່ນເນື້ອ ຫຼືວ່າເວົ້າງ່າຍໆກໍຄືແທ່ງທຽນເນາະ. ບໍ່ວ່າຈະແທ່ງທຽນມັນຈະມີສອງແບບ ຄືແທ່ງທຽນຂຽວ ແລ້ວກະແທ່ງທຽນແດງ. ແທ່ງທຽນແດງນີ້ມັນໃຫ້ແທນໃຫ້ແຮງຂາຍເນາະ ແລ້ວກະແທ່ງທຽນຂຽວແທນໃຫ້ແຮງຊື້. ຕົວນີ້ແມ່ນຕົວຊີ້ວັດເນາະ ຕົວຊີ້ວັດວ່າມັນຈະໄປ ຖ້າວ່າມັນໄປຂຽວມັນຈະວັດມາພີ້ເນາະ ຖ້າວ່າມັນຂຶ້ນແດງ ມັນຈະປິ່ນມານີ້ ເບິ່ງຕົວຊີ້ວັດມັນກໍໄດ້ ຕົວນີ້ຢູ່ລຸ່ມນະ ຕົວຊີ້ວັດ. ຕົວນີ້ນີ້ ຕົວນີ້ຕົວຊີ້ວັດເນາະ. ສ່ວນຜົນໄດ້ຮັບຕົວນີ້ ຜົນໄດ້ຮັບຕົວນີ້ກໍຄືແບບວ່າເມັດສີ ເວົ້າງ່າຍໆ ຕາມທີ່ເຮົາຜ່ານມາໄດ້ເຄີຍເທຣດມາ ເຮົາເອີ້ນວ່າເມັດສີເນາະ. ເມັດສີຕົວນີ້ເນາະ ຖ້າວ່າອໍເດີນີ້ນີ້ມັນອອກແດງເນາະ ກະບ່ອນນີ້ນີ້ມັນຈະອອກແດງຄືກັນ ແບບວ່າຕາມເມັດສີ ຖ້າວ່ານີ້ເຫັນບໍ່ ມັນຈະອອກແດງ. ຖ້າວ່າອໍເດີນີ້ມັນອອກຂຽວ ທາງເທິງຕົວນີ້ມັນຈະອອກຂຽວຄືກັນ ມັນເອີ້ນວ່າເມັດສີຕົວນີ້. ສ່ວນຜົນກຳໄລຂອງມັນກໍຄື 95 ເປີເຊັນເນາະ ຕົວນີ້ ແລ້ວກະຮອງຢູ່ລຸ່ມອີກ ຕົວນີ້ຈະແມ່ນຄືແບບຮອງຂອງຫຼຽນຂອງເຮົາທີ່ຈະເທຣດ ເຮົາຈະປັບໄດ້. ຕົວຢ່າງ ຂ້ອຍຕົວນີ້ 10 ຫຼຽນເນາະ ກໍປັບລົງ 5 ລົງ 10 15 ກໍໄດ້ ຫຼືວ່າເຮົາຈະຈ້ຳບ່ອນນີ້ ແລ້ວກະພິມຈຳນວນຫຼຽນທີ່ເຮົາຈະຢາກເທຣດເນາະ ມັນກໍໄດ້ຄືກັນ ແລ້ວແຕ່ຄວາມສະດວກສະບາຍເນາະ. ສ່ວນວ່າບ່ອນຂາຍຕົວນີ້ ແລ້ວກະບ່ອນຊື້ ແມ່ນວ່າຕົວນີ້ແຫຼະ ແມ່ນບ່ອນເຮົາຈະກົດອອກອໍເດີ. ຕົວຢ່າງກົດຊື້ແນວນີ້ ຫຼືວ່າກົດຂາຍແນວນີ້ ມັນຈະເປັນຫັ້ນນະ. ຖ້າວ່າເຮົາຢາກກົດຂາຍ ຖ້າວ່າເຮົາຢາກຂາຍ ເຮົາກໍຕ້ອງກົດບ່ອນຂາຍ ຖ້າເຮົາຢາກຊື້ ເຮົາກໍຕ້ອງກົດບ່ອນຊື້ເນາະ. ບໍ່ແມ່ນທີ່ຢາກຂາຍກົດຊື້ ຢາກຊື້ກົດຂາຍ ມັນກໍເປັນໄປບໍ່ໄດ້ເນາະ. ສຳລັບຢູ່ນອກໆ ກະຊິມີປະມານນີ້. ເຮົາຈະເຂົ້າເບິ່ງໃນບ່ອນສາມຂີດອີກເນາະ. ສາມຂີດຕົວນີ້ມັນກໍຄື ທີໜຶ່ງ ການຄ້ານີ້ ການຄ້ານີ້ມັນ ເຮົາຈະກົດບ່ອນນີ້ ມັນຈະເຂົ້າໃນໜ້າຕາທຳອິດເນາະ. ດຽວຊິອະທິບາຍບ່ອນວິບໄປເລີຍເນາະ. ວິບນີ້ກໍຄືຕົວແທນ ຫຼືວ່າຮ້ານຄ້າ ແບບເຂົາເອີ້ນວ່າງ່າຍໆວ່າກໍຄືຕົວແທນຂອງເຮົາ ຈະເປັນຕົວແທນ ເຮົາສາມາດຊື້ວິບໄດ້. ໃນການເປັນຕົວແທນ ເຮົາຈະໄດ້ຮັບ ໜຶ່ງ ແມ່ນວ່າໄດ້ຮັບຄ່າແນະນຳຈາກລາຍໄດ້ຂອງການຊື້ຂາຍຂອງລູກທີມຂອງເຮົາ ຈະເຂົ້າແບບອັດຕະໂນມັດເລີຍ ຕົວນີ້. ຖ້າວ່າເຮົາຢາກເປັນຕົວແທນ ເຮົາກໍສາມາດສະໝັກເປັນວິບກໍໄດ້. ວິບກໍຄືງ່າຍໆວ່າຕົວແທນຫັ້ນແຫຼະ. ສຳລັບຕົວນີ້ແມ່ນວ່າຊື່ຫຼິ້ນ ຫຼືວ່າໂປຣໄຟລ໌ຂອງເຮົາ. ແຜ່ນໜ້າປັດນີ້ແມ່ນວ່າຜົນທີ່ໄດ້ຮັບໃນການເທຣດເນາະ. ຕົວຢ່າງວ່າເຮົາຈະອອກອໍເດີເທົ່າໃດ ເຮົາເທຣດເທົ່າໃດ ມັນຈະຂຽນ ຫຼືວ່າບອກໝົດຢູ່ນີ້ເນາະ. ສ່ວນວ່າຄຳສັ່ງ ຄຳສັ່ງກໍຄືເວລາເຮົາເທຣດ ເຮົາເທຣດມັນຈະກົດ ຕົວຢ່າງ ດຽວຊິເຂົ້າກົດເຈົ້າເດີ ໄປຊື້ ຕົວຢ່າງແບບນີ້ ເຮົາຈະເບິ່ງຄຳສັ່ງ. ຖ້າວ່າຕອນເຮົາກົດແບບວ່າຜົນບໍ່ທັນໄດ້ອອກ ແມ່ນວ່າຍັງຢູ່ບ່ອນເປີດຄຳສັ່ງເນາະ ມັນຢູ່ບ່ອນນີ້. ຖ້າວ່າເຮົາເທຣດໄປແລ້ວເນາະ ມັນອອກໃນອໍເດີນັ້ນໄປແລ້ວ ມັນຈະຢູ່ບ່ອນປິດຄຳສັ່ງນີ້. ມັນຈະຢູ່ບ່ອນປິດ ບ່ອນປິດກໍ ຕົວນີ້ກໍຄືແບບວ່າຜົນໄດ້ຮັບເຮົາຈະໄດ້ຫຼືເສຍ. ຖ້າວ່າເຫັນມັນແດງແບບນີ້ ແມ່ນເຮົາເສຍເນາະ. ຖ້າວ່າໄດ້ສີຂຽວແບບນີ້ ແມ່ນວ່າເຮົາໄດ້. ແລ້ວກໍກະເປົາເງິນ ກະເປົາເງິນຕົວນີ້ມັນຈະມີ ຖ້າວ່າເຮົາມີເງິນມັນຈະໂຊໃນບ່ອນນີ້ເນາະ. ບ່ອນນີ້ແມ່ນຖອນ ເຕີມ ຕົວນີ້ແມ່ນຖອນ ວິນດໍ ຖ້າເຮົາເຕີມ ຕົວນີ້ເຕີມຜ່ານລິ້ງ ຫຼືວ່າຜ່ານ USDT ເນາະ. ສຳລັບການຖອນນີ້ມັນຈະມີສອງແບບເນາະ ບໍ່ວ່າໜຶ່ງແມ່ນເຮົາຖອນຜ່ານຊື່ຫຼິ້ນຂອງບຸກຄົນ ກໍຄືໜຶ່ງຕໍ່ໜຶ່ງເນາະ ຖອນຜ່ານຊື່ຫຼິ້ນ ຫຼືວ່າຜ່ານຊື່. ສອງແມ່ນເຮົາຖອນຜ່ານຫຼຽນຄຣິບໂຕ ບໍ່ວ່າຈະເປັນຫຼຽນ USDT ເນາະ ເຮົາຈະຖອນຫຼຽນຜ່ານຫຼຽນຄຣິບໂຕ. ສ່ວນການຕັ້ງຄ່ານີ້ເນາະ ການຕັ້ງຄ່ານີ້ມັນຈະມີ ໜຶ່ງແມ່ນພາສາ ສອງແມ່ນເຮົາສາມາດສະແດງສຽງອີ່ຫຍັງ ມັນກະມີໝົດເນາະ. ສຳລັບຄລິບນີ້ກະຊິມີປະມານນີ້ ແລ້ວຂ້ອຍຈະອະທິບາຍຂໍ້ມູນແບບຜ່ານໆໄປຊື່ໆເນາະ ເພາະວ່າບາງຄົນກະບໍ່ທັນຮູ້ ບໍ່ທັນໄດ້ຮຽນຮູ້ກ່ຽວກັບເວັບເທຣດ ບາງຄົນກະເທຣດແລ້ວ ແຕ່ບໍ່ທັນໄດ້ມີກຳໄລກະມີເນາະ. ສຳລັບຄລິບນີ້ກະຊິຝາກໃຫ້ເດັກໃໝ່ ຫຼືວ່າສະມາຊິກໃໝ່ທີ່ຢາກເຂົ້າມາສຶກສາເນາະ ໃຫ້ເບິ່ງຄລິບນີ້ໃຫ້ມັນຮູ້ໄປກ່ອນ ແລ້ວຈາກນັ້ນຈຶ່ງຄ່ອຍສຶກສາໃນຂັ້ນຕອນການຕໍ່ໄປເນາະ. ສຸດທ້າຍກໍຝາກໃຫ້ກົດຕິດຕາມຊ່ອງຢູທູບໂຕນີ້ ເພື່ອວ່າເປັນກຳລັງໃຈໃຫ້ຂ້ອຍ ແລ້ວກະເພື່ອຕົວເອງໄດ້ຮຽນຮູ້ກ່ຽວກັບການເທຣດຫຼຽນຄຣິບໂຕ. ສຸດທ້າຍກໍຂໍກ່າວຄຳວ່າສະບາຍດີ.